ສຳບາຍດີທຸກຄົນ ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ. ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນນະ. ມື້ນີ້ສາວສາລະວັນຊິມາເຮັດອັນອົບໝູຄືເກົ່າເນາະ ແຕ່ວ່າພິເສດແດ່ໜ້ອຍໜຶ່ງ ຊິອົບໃສ່ເຕົາຖ່ານເນາະ ເພາະວ່າມັນຈະໄດ້ຫອມໆ ມີແນວເຜົາແດ່ ມີແນວເຜົາ ກໍເລີຍຊິອົບໃສ່ເຕົາຖ່ານ. ມື້ນີ້ອາກາດດີແຮງ ຝົນຕົກແຕ່ເຊົ້າເນາະ. ເຫັນບໍ່ ຮອຍນ້ຳຝົນຢູ່ໃນສາຍໄຟຟ້າ ຝົນຕົກລິນເນາະຕອນເຊົ້າ ຕົກລິນ. ປົກກະຕິຕື່ນມານີ້ແດດປ່ຽງໆ ມື້ນີ້ຕື່ນມາອາກາດເຢັນ ດຽວໄປດັງໄຟກັນເນາະ.ໄຟເຮົາກໍລຸກແລ້ວເນາະ ເຮົາກໍຊິມາຈີ່ອັນ ມາເຜົາອັນໝາກດິນໄມ້ເນາະ ເພາະວ່າຖ້າແບບໄປເຜົາໃນເຕົາແກັສ ມັນເປືອງແກັສ ແລ້ວກໍມັນອັນຕະລາຍນະ ກໍເລີຍດັງເຕົາຖ່ານເອົາ ເພື່ອໄດ້ເຜົາໝາກດິນໄມ້ ແລ້ວກໍອົບໝູໄປພ້ອມເນາະ. ເຜົາໝາກດິນໄມ້ແລ້ວກໍເຮົາຊິອົບໝູນີ້. ລະຫວ່າງລໍອັນໝາກດິນໄມ້ ເຮົາກະມາຫັ່ນໝູ ແລ້ວກະລ້າງທຳຄວາມສະອາດຮຽບຮ້ອຍແລ້ວເນາະ ເອົາມາຫັ່ນ ແລ້ວກະຕຽມຂອງທີ່ເຮົາຊິໄປອົບໝູນັ້ນແຫຼະ. ສ່ວນເຮົາເອົາມາອົບ ເນື້ອທີ່ເຮົາມາອົບກໍຄືເນື້ອຂາມັນເນາະ ຊີ້ນຂາຂອງມັນ ຂາໝູອະ ທີ່ເຮົາເລືອກເອົາແຕ່ຊີ້ນ ຕິດໜັງມານິດໜຶ່ງເນາະ. ນີ້ກໍໜັງໝູ. ເວລາເຮົາມາອັນ ມາອົບນີ້ແຊບໆ ໜັງ ເນື້ອໝູທີ່ເປັນເນື້ອຂາມັນນະ ມັນຊິນຸ້ມຫອມ ເນື້ອມັນຊິບໍ່ແຂງ ເວລາມັນສຸກນີ້. ເຮົາຕຽມເຄື່ອງອົບແລ້ວລຽບຮ້ອຍເນາະ, ເຮົາລ້າງທຳຄວາມສະອາດແລ້ວ ເຮົາກໍຊິມາໃສ່ໝໍ້. ໂຕນີ້ເຮັດຫຼາຍແດ່ ກໍເລີຍໃສ່ເຄື່ອງຫຼາຍ, ຂ່າ ຕະໄຄ ໃບມະກູດ ມາໃສ່ເຕັມເລີຍ ແລ້ວກໍກະທຽມ. ແລ້ວກໍໃສ່ຂະໜໍ່ກ້ອນເນາະ ກ້ອນໜຶ່ງ. ເຮົາກໍຊິປຸງເພີ່ມອີກ ເພາະວ່າມັນຫຼາຍ. ສ່ວນອັນນີ້ຊິເປັນຜົງກະຫຼີນະ, ເຂົາໃສ່ສອງຫໍ່ເລີຍຜົງກະຫຼີ. ອັນນີ້ຖົງທີສອງເນາະ. ເຮົາຊິປຸງເພີ່ມເນາະ, ໃສ່ນ້ຳຕານໄປໜ້ອຍໜຶ່ງ ເພາະວ່າໝູເຮົາຫຼາຍ ເຮົາໃສ່ຂະໜໍ່ກ້ອນໜຶ່ງບໍ່ໜ້າຊິພໍດອກ. ກໍຕາມດ້ວຍເກືອເນາະ, ເກືອໜ້ອຍໜຶ່ງເນາະ ແລ້ວກໍນ້ຳປາແດກເນາະ. ຖ້າຜູ້ໃດບໍ່ມັກແບບລາວໆນະ ກໍບໍ່ຕ້ອງໃສ່ກໍໄດ້ເດີນ້ຳປາແດກ, ແຕ່ຂ້ອຍແບບມັກນົວໆ ຫອມໆເນາະ. ນີ້ໃສ່ນ້ຳປາແດກມັນຊິເຂັ້ມຂຸ້ນ. ເຄື່ອງອົບເຮົາກໍແລ້ວເນາະ, ເຮົາກໍຊິໄປຄ້າງໝໍ້. ນີ້ໝາກລິ້ນໄມ້ເຮົາກໍເຜົາແລ້ວລຽບຮ້ອຍເນາະ, ນີ້ເຮົາກໍຊິເອົາອອກ. ເຜົາຈົນອັນໄໝ້ ໄໝ້ໄປຊີ້ກໍບໍ່ເປັນຫຍັງເນາະ, ເວລາເຮົາໄປລ້າງມັນກໍຊິຂາວງາມແບບສະອາດ. ດູເປືອກມັນ ເປືອກມັນເຕັມເລີຍ ມັນປິວລົງເນາະ. ດຽວເຮົາກໍຊິໄປລ້າງນ້ຳ. ດຽວມາເຕີມນ້ຳໃນອົບເຮົາເນາະ, ໃສ່ນ້ຳໜ້ອຍໜຶ່ງເນາະ ບໍ່ໄດ້ໃສ່ຫຼາຍ. ນີ້ພໍແຕ່ມັນຖ້ວມໆພໍແລ້ວ, ເພາະວ່າເຮົາກໍຊິໄປຕຸນຈົນກວ່ານ້ຳມັນຊິຂ້ອນ ຊິແຂນລົງ. ເຮົາກໍຊິໄປຄ້າງໝໍ້. ໄຟເຮົາຕອນນີ້ກໍແຮງຂະໜາດ, ເຮົາກໍຊິເອົາໝໍ້ເຮົາລົງຄ້າງ ແລ້ວກໍປິດຝາຕຸນໄວ້ປະມານເຄິ່ງຊົ່ວໂມງພຸ້ນເນາະ. ເຮົາຊິຄົນແຕ່ຄັ້ງແລກ ແລ້ວເຮົາກໍຊິປິດຝາໄວ້ ແລ້ວເຮົາກໍຊິບໍ່ເປີດບໍ່ຄົນເລີຍບັດນີ້. ເຮົາກໍຊິປ່ອຍໃຫ້ມັນນັ້ນສຸກ ຈົນກວ່າໝູເຮົາຊິເປື່ອຍເນາະ. ກໍນ້ຳໃນໝໍ້ເຮົາບົກຂ້ອນກົ້ນ ກໍແລ້ວເນາະ ອົບໝູຂອງເຮົາ. ເຮົາຊິມາລ້າງໝາກລິ້ນໄມ້ເນາະ ທີ່ເຮົາເຜົາສຸກແລ້ວ. ນີ້ ຖືກນ້ຳມັນກໍຫຼຸດອອກແລ້ວ. ງ່າຍໆເລີຍ ຖ້າເຮົາຈີ່ສຸກນະ ແບບເຮົາເຜົາແບບໃຫ້ມັນສຸກໆ. ນີ້ ວ່າແຕ່ຖືກນ້ຳກໍຫຼຸດອອກ ພຸດໆໆເລີຍ. ນີ້ ສະອາດງາມບັດນີ້. ນ້ຳຍັງຫຼາຍ. ທີ່ຈິງກໍສຸກແລ້ວ ແຕ່ວ່ານ້ຳມັນຍັງຫຼາຍເນາະທຸກຄົນ. ໄດ້ທີ່ແລ້ວ. ນີ້ ເປັນຕາແຊບບໍ່? ມາເດີ ມາກິນເຂົ້ານຳກັນແຊບໆ.